ທ່ານຜູ້ຊົມທີ່ເຄົາລົບ, ກຽມລົງມືກໍ່ສ້າງໄວໆນີ້ແລ້ວ ສຳລັບທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນຫວຽດນາມ, ມູນຄ່າການກໍ່ສ້າງແມ່ນ 1.9 ຕື້ໂດລາສະຫະລັດ. ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຂອງລາວ ແລະ ຮ່າໂນ້ຍຫວຽດນາມຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລັດຖະບານຕາງໜ້າເຊັນໂດຍທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ກັບທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ, ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ມີຫົວໜ້າຫ້ອງການກະຊວງຕາງໜ້າສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ການສ້າງເສັ້ນທາງດ່ວນດັ່ງກ່າວແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການແມ່ນຈະເລີ່ມລົງມືປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສີລາລຶກຢູ່ພາກສະໜາມອີກຄັ້ງ ກ່ອນລົງມືກໍ່ສ້າງຕົວຈິງ. ຄາດວ່າໂຄງການດັ່ງກ່າວຈະດຳເນີນການກໍ່ສ້າງໄປຮອດປີ 2030 ໃຫ້ສຳເລັດ. ສຳລັບສິ່ງທ້າທາຍຂອງການກໍ່ສ້າງໂຄງການດັ່ງກ່າວ ຫຼື ເຮັດໃຫ້ການດຳເນີນການກໍ່ສ້າງເກີດຄວາມຫຼ້າຊ້າ ແມ່ນການຊົດເຊີຍທີ່ດິນໃຫ້ແກ່ພໍ່ແມ່ປະຊາຊົນຕາມຈຸດທີ່ມີການຖືຄອງກຳມະສິດ ແລະ ເຂດດັ່ງກ່າວເປັນການບຸກເບີກໃໝ່ ເປັນປ່າ, ພູ ແລະ ເຫວ ທີ່ຈະຕ້ອງໄດ້ໃຊ້ເວລາຫຼາຍໃນການຂຸດເຈາະ, ເຊື່ອມຕໍ່ ແລະ ອື່ນໆ. ຫາກໂຄງການນີ້ສຳເລັດເມື່ອໃດ ຈະສົ່ງຜົນດີຕໍ່ການນຳເຂົ້າສົ່ງອອກສິນຄ້າທີ່ອຳນວຍຄວາມສະດວກ ແລະ ປະຢັດເວລາຢ່າງຫຼາຍແນ່ນອນ.